ພີ່ນ້ອງເອີຍ ເປີດພາບມາ ມື້ນີ້ມາຮອດກອງເຂົ້າໃຫຍ່ພຸ້ນແຫຼະເນາະ ພີ່ນ້ອງເນາະ ມາປັ່ນເຂົ້າ ທ່າມກາງບັນຍາກາດທົ່ງໄຮ່ທົ່ງນາ ພີ່ນ້ອງເອີຍ ມາປັ່ນເຂົ້າລຸງໃຫຍ່ເພິ່ນມື້ນີ້. ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະ FC ພີ່ນ້ອງເຮົາທາງຕ່າງປະເທດເນາະ ພິເສດກະພໍ່ໃຫຍ່ໃຈບຸນເພິ່ນເດີເນາະ. ມື້ນີ້ມາພົບມາພໍ້ກັບສາວໜູນາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ຢູ່ທີ່ທົ່ງໄຮ່ທົ່ງນາ ມື້ນີ້ທ່າມກາງບັນຍາກາດແດດຈັດ ພີ່ນ້ອງເອີຍ ແດດຮ້ອນແຮງ ມື້ນີ້ຮ້ອນແຕ່ເຊົ້າ ພີ່ນ້ອງເອີຍ. ມາປັ່ນເຂົ້າລຸງໃຫຍ່ເພິ່ນ ພໍ່ອັນບ່າວອານົງເພິ່ນ ພີ່ນ້ອງເອີຍ ບ່າວອານົງເອງເພິ່ນກະບໍ່ໄດ້ມາເນາະ ມື້ນີ້ເນາະ ເພາະວ່າເພິ່ນຕິດພາລະກິດ ພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງໄປຊົມພາບບັນຍາກາດປັ່ນເຂົ້ານາເຂດລາວໃຕ້ເດີ ພີ່ນ້ອງເອີຍ. ໄປພີ່ນ້ອງ ບັດນີ້ ເລັ່ງໆ ຕຳໜຶ່ງເດີ. ປັ່ນເຂົ້າກຳລັງໄດ້ເຄິ່ງກອງ ພີ່ນ້ອງເອີຍ ເກີດເຫດເນາະ ຈັກສໍ້ ພີ່ນ້ອງເອີຍ ເພາະວ່າອາກາດເພິ່ນກໍຮ້ອນແຮງເດ້ມື້ນີ້ ສົງໄສເພິ່ນຢາກພັກຜ່ອນ. ເປັນຈັ່ງໃດ ຈັກແຂນບໍ່ ຫຼືວ່າແນວໃດ? ຈັກແຂນເຟືອງ. ໂອ້ ພີ່ນ້ອງເອີຍ ປາໂຕເນາະ ຈະໄດ້ ພີ່ນ້ອງເອີຍ ຈັ່ງຊີ້ຊິແລ້ວຢູ່ບໍ່ ຄັນເປັນຄືຈັ່ງຊີ້ເນາະ. ສ່ວນຫຼາຍເຟືອງມັນຕີຂຶ້ນໄປທາງເທິງເນາະ. ປາໂຕ ພີ່ນ້ອງເອີຍ ມັນບໍ່ໃກ້ ມັນບໍ່ຊັດນະ. ກຳລັງປັ່ນໄດ້ເຄິ່ງໜຶ່ງເນາະພີ່ນ້ອງເນາະ ຈັກແຂນເຟືອງພີ່ນ້ອງເອີຍ ຈັກແຂນເຂົ້າ ຈັກແຂນເຟືອງພີ່ນ້ອງເອີຍ ຈະໄດ້ແຫຼະເນາະ ຕ້ອງໄດ້ເຊັກຈັກອີກພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ມື້ນີ້ຜ່ານຢູ່ບໍ່ເນາະ ມື້ນີ້ເນາະ ໄປລຸ້ນນຳກັນພີ່ນ້ອງເອີຍ ລຸ້ນໄປນຳກັນເນາະພີ່ນ້ອງເນາະ ວ່າຊິແລ້ວບໍ່ ເຂົ້າລຸງໃຫຍ່ເພິ່ນມື້ນີ້ພີ່ນ້ອງເອີຍ ໃຄແນ່ ຖ້າວ່າແປ້ງຈັກໄດ້ເນາະພີ່ນ້ອງເນາະ ມັນບໍ່ໄດ້ຈັກຊິວ່າຈັ່ງໃດລະພີ່ນ້ອງເອີຍ ແຮງມັນໃກ້ບ້ານໃກ້ເມືອງນີ້ເນາະ. ແດດຈັດແຮງມື້ນີ້ພີ່ນ້ອງເອີຍ ຮ້ອນແທ້ຮ້ອນວ່າ ນັ່ງເຊົາຢູ່ເທິງກອງເຂົ້າພີ່ນ້ອງເອີຍ. ໄປນຳກັນກັບສາວນິດເພິ່ນໄດ້ມື້ນີ້ພີ່ນ້ອງເອີຍ ໄປປັ່ນເຂົ້າລຸງໃຫຍ່ເພິ່ນພີ່ນ້ອງ. ສາວນິດເພິ່ນເປັນຝ່າຍນັກຄຸມຈັກພີ່ນ້ອງເອີຍ. 10 ໂມງເຄິ່ງແລ້ວພີ່ນ້ອງເອີຍ ບໍ່ທັນໄດ້ແລ້ວ ເພາະວ່າຈັກເຮົາຂັດຂ້ອງທາງເຕັກນິກເນາະພີ່ນ້ອງເນາະ ຈັກແຂນເຟືອງພີ່ນ້ອງເອີຍ. ປາໂທ້ ເບິ່ງແຕ່ລູກເຟືອງອອກພີ່ນ້ອງເອີຍ ຈັກຊິວ່າສ່ຳໃດເນາະ ຈັ່ງໃດຈັກຊິບໍ່ແຂນພີ່ນ້ອງເອີຍ. ເຟືອງອອກມາເປັນກ້ອນເປັນກ້ອນສອງເທື່ອດີໆ ພີ່ນ້ອງເອີຍ. ແຕ່ວ່າສາວໜູນາບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງ ເພາະວ່າໂທລະສັບເຄື່ອງທີ່ນີ້ມັນຮ້ອນແຮງ ເລີຍວ່າຖ່າຍພາບບໍ່ໄດ້ພີ່ນ້ອງເອີຍ. ຝາກກົດໄລກົດແຊ ກົດຕິດຕາມຊ່ອງສາວໜູນາໃຫ້ເດີພີ່ໆນ້ອງໆ ເພື່ອເປັນກຳລັງແຮງຈິດແຮງໃຈເນາະ ໃນການສ້າງຄລິບໃໝ່ໆ ນຳມາໃຫ້ພີ່ໆນ້ອງໆເຮົາໄດ້ເບິ່ງໄດ້ຊົມ ພາບບັນຍາກາດວິຖີຊີວິດເຂດລາວໃຕ້ເນາະພີ່ນ້ອງ. ປາໂທ້ ພີ່ນ້ອງເອີຍ ທ່າມກາງແສງແດດຈັດພີ່ນ້ອງເອີຍ. ສາມ ເປັນຈັ່ງໃດ? ເອົາອອກກ່ອນ ຢ້ານມັນ ທໍ່ຂາດອີກ ຢ້ານອັນຕະລາຍ. ປາໂທ້ ພີ່ນ້ອງ ເອີຍ ຍັງໜ້ອຍດຽວ. ຈະໄດ້ ສະບາຍດີຢູ່ບໍ່? ທໍ່ຂາດອີກແລ້ວພີ່ນ້ອງ ຊິແລ້ວບໍ່ ກອງເຂົ້າລຸງໃຫຍ່ນີ້ເນາະ ບຶດແຕ່ແນວຈັ່ງຊີ້ຢູ່. ກອງກະບໍ່ພໍຫຼວງພໍຫຼາຍພີ່ນ້ອງເອີຍ ຮັກຈັ່ງໃດລະ ບາດດຽວວ່າເຂົ້າແຂນ ບາດດຽວວ່າທໍ່ຂາດເນາະ ທໍ່ດັງນີ້ບໍ່ໃຫ້ເວົ້າເລີຍໂລດເດ້ພີ່ນ້ອງເອີຍ. ເອົາທໍ່ໂຕນີ້ອອກ ມັນເຮັດຈັ່ງໃດແຫຼະເນາະ ມັນກະເທີນເລີຍເດ້. ກອງເຂົ້າກະມໍຊິແລ້ວແລ້ວພີ່ນ້ອງເອີຍ ຮັກແຕ່ວ່າລຸຍເລີຍແຫຼະພີ່ນ້ອງເອີຍ. ປາໂທ້ ຕອນນີ້ກະ 11 ໂມງແລ້ວພີ່ນ້ອງເອີຍ 11 ໂມງແລ້ວ ແຕ່ວ່າຈັກກະຍັງມາສໍ້ອີກພີ່ນ້ອງເອີຍ. ໄປພີ່ນ້ອງເອີຍ ສູ້ເລີຍແຫຼະ ສຽງນີ້ດັງບໍ່ໃຫ້ເວົ້າເລີຍແຫຼະພີ່ນ້ອງເອີຍ ເຮັດຈັ່ງໃດ ມັນກະເທີນແຫຼະພີ່ນ້ອງ ມັນກະເທີນແຫຼະເນາະ ມັນຍັງພຽງແຕ່ສ່ຳໜຶ່ງນີ້. ເຂົ້າເພິ່ນ ເຂົ້າລູກໃຫຍ່ກວ່າພີ່ນ້ອງເອີຍ 67 ສອບ. ຖືວ່າສຳເລັດເສັດສິ້ນເນາະ ພາລະກິດມື້ນີ້ພີ່ນ້ອງເອີຍ ສູ້ຊີວິດຂະໜາດ. ຖືວ່າລາຍຮັບເພິ່ນປີນີ້ກະພໍສົມຄວນເນາະພີ່ນ້ອງເນາະ 67 ສອບບໍ່? ເພິ່ນໄດ້ 67 ສອບພີ່ນ້ອງເອີຍ. ລຸງໃຫຍ່ຂ້ອຍ ສ່ຳເພິ່ນຊິນັ່ງກິນເຂົ້າປີນີ້. ຄລິບນີ້ກະຊິໄດ້ເບຣກໄວ້ພຽງສ່ຳນີ້ເນາະ ພີ່ໆນ້ອງໆ. ພໍ້ກັນໃໝ່ພີ່ນ້ອງເອີຍ ຄລິບພຸ້ນແຫຼະ ກິນເຂົ້າທ່ຽງ ກິນເຂົ້າສາມັກຄີນຳກັນຢູ່ຖຽງນາພີ່ນ້ອງເອີຍ ກັບຄລິບຂົນເຂົ້າເມືອບ້ານເດີພີ່ນ້ອງເດີ. ໄປພີ່ນ້ອງ ຄລິບນີ້ກະຂອບອົກຂອບໃຈຜູ້ໃຫຍ່ເພິ່ນເນາະ ທີ່ອຸປະຖຳຄ້ຳຊູ ແລ້ວກະ FC ທຸກໝ່ອງສູ່ບ່ອນເນາະ ທີ່ສົ່ງກຳລັງຈິດກຳລັງໃຈໃຫ້ສາວໜູນາເນາະ. ພີ່ນ້ອງເອີຍ ຂໍໃຫ້ເໝິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບທີ່ແຂງແຮງເດີພີ່ນ້ອງເຮົາ. ໄປພີ່ນ້ອງເອີຍ ຈະໄດ້ຈົບຄລິບພຽງສ່ຳນີ້ເດີ ພີ່ໆນ້ອງໆເຮົາ.